ສຳບາຍດີພີ່ນ້ອງ ສຳບາຍດີ FC ທຸກຄົນ ສຳບາຍດີຍາມແລງພີ່ນ້ອງ. ມື້ນີ້ວັນພະເນາະ ຄຶ້ມໝົດມື້ມື້ນີ້ນະ. ເມື່ອຄືນນີ້ຝົນຕົກເບິດຄືນ ເຮົາກໍຂຶ້ນມາແຕ່ເລາະນ້ຳນາໃຕ້ພີ່ນ້ອງ ເອົາອັນລໍ້ເຂັນໄປຍູ້ດິນໃສ່ອັນຄັນໄຖນາຂາດ ແລ້ວກໍອັດນ້ຳ ເລາະນ້ຳຮົ່ວ ຂຶ້ນມາແລ້ວກໍບ່າວໄວໂທມາບອກ ມາສົ່ງໄມ້ຄົບແລ້ວເດີວ່າຊັ້ນ. ພໍ່ຄ້າໄມ້ເພິ່ນມາສົ່ງ ຄືນມື້ນັ້ນກໍເອົາມາເກົ້າໂຕເນາະ ມື້ນີ້ເອົາມາອີກຫົກ 15 ໂຕ 15 ໂຕ 5,000 ກວ່າບາດພຸ້ນເດີພີ່ນ້ອງ 5,940 ບາດ ແມັດລະ 55 ບາດຢູ່ບ້ານເຮົາ ລາຄາໄມ້ ໄມ້ 6 ແມັດຂຶ້ນຮອດ 10 ແມັດເນາະ 8 ແມັດລົງມາຮອດ 6 ແມັດ 4 ແມັດ 5 ແມັດ ລາຄາ 55 ບາດ. ຄັນ 3 ແມັດ 4 ແມັດລົງມາ 3 ແມັດລົງມາກໍລາຄາໜຶ່ງອີກ ຖືວ່າໄດ້ຄົບເນາະບາດນີ້. ໄມ້ຊິຍໍຖຽງໃໝ່ພີ່ນ້ອງ ໄດ້ຄົບແລ້ວ ຖືວ່າຖ້າແຕ່ມື້ ຖ້າແຕ່ມື້ຊິຍໍເນາະ ມື້ມາເຄິ່ງ ທີມງານຊ່າງພຸ້ນແຫຼະ ອອກພັນສາພຸ້ນແຫຼະ ມັນເຂົ້າພັນສາແລ້ວບາດນີ້ ລໍອອກພັນສາພຸ້ນແຫຼະ ຫາເງິນໄປອີກ. ໄມ້ 15 ເສັ້ນ 5,940. ອັນນີ້ໄມ້ເຮົາເອງນີ້ໝົດຢູ່ 2 ລ້ານປາຍ ກະ 3,000 ກວ່າ ໄມ້ເຮົາເອງ ແມັດລະ 10,000 ກີບ ຄ່າແທງ ຄ່າຊອຍ ຄ່າເລື່ອຍພີ່ນ້ອງ. ແຕ່ຄັນໄມ້ເຂົາເຈົ້ານະ ໄລ່ເປັນແມັດ ແມັດລະ 55 ບາດ ບໍ່ຖືກບໍ່ແພງເນາະ ທຳມະດາ. ໂອ້ ຄຶ້ມເຮັດວຽກພໍດີມ່ວນພີ່ນ້ອງ ຊິລົງຕັດຫຍ້າຕໍ່ ຖ້າໃຫ້ອັນບ່າວໄວມາເອົາເງິນກ່ອນ. ດີໃຈແລ້ວພີ່ນ້ອງ ໄດ້ສ່ຳນີ້ກໍໄດ້ ຖືວ່າຖ້າຕັ້ງແຕ່ອັນຫາມື້ເຂົາມາເຄິ່ງ ແລ້ວກໍຕັ້ງເສົາເນາະ ຕັ້ງເສົາຂຶ້ນແລ້ວກໍຍໍ ສຳບາຍດີພີ່ນ້ອງ ເຊົ້ານີ້ກໍລົງໄປສາມນາ ນາໂຕເຮົາຫວ່ານໃໝ່ 7 ໄຮ່ນະ ມັນອອກບໍ່ຄັກ ແບບວ່າມັນພູໝົດ ພັດແຕ່ຫວ່ານລົງນີ້ຝົນຕົກຕະຫຼອດເດ້ ແລ້ວໂຕນົກກິນ ຮາກບໍ່ທັນຍາວ ແລ້ວມັນພູມັນນອງຢູ່ ລົງໄປສາມ ເຮົາກໍໄດ້ສອງໄຮ່ ຍັງອັນຫ້າໄຮ່ບາດນີ້ ສາມໄປເລື້ອຍໆ. ໄປມາ ອອກມາບໍ່ໄດ້ຖ່າຍຄລິບພີ່ນ້ອງ ຈ່າຍເງິນເພິ່ນຄ່າໄມ້ ຖືວ່າສຳເລັດບາດນີ້ໄມ້ ແລ້ວກໍພາກັນລົງມາຕັດຫຍ້າ ຕັດຫຍ້າໄວ້ໃຫ້ງົວ ມື້ອື່ນວັນພະ. ເຂົ້ານາດຳສາມໄຮ່ນີ້ກຳລັງຂຶ້ນພີ່ນ້ອງ ແມ່ດີແທກກວດຢູ່. ຄຸນແມ່ວ່າ ເຂົ້ານາຫວ່ານຕ້ອງຕັດ ເພິ່ນວ່າ ແມ່ນຢູ່ພີ່ ແມ່ນຢູ່ ຕ້ອງຕັດມັນຈັ່ງງາມ ແຕ່ວ່າຄັນໄດ້ຕັດ ເພິ່ນເຮົາໄດ້ໃສ່ປຸຍເພີ່ມອີກເດ້ ເພາະວ່າເຮົາໝົດງົບແລ້ວ ໝົດເງິນຊື້ປຸຍແລ້ວ ເຮົາເລີຍບໍ່ຕັດ ຊິບໍ່ໄດ້ກິນບໍ່ພີ່ນ້ອງນີ້ ກໍມັນກໍໃຫຍ່ຢູ່ນີ້ ແລ້ວຝົນຕົກມານ້ຳເຕັມທີ່ເລີຍ ເປັດແມ່ລູກພຸ້ນ ລອຍຫຼິ້ນຢູ່ພຸ້ນ. ເບິ່ງແດ່ ເຂົ້າຢູ່ໃນຄັນໄຖນານະພີ່ນ້ອງ ກໍມັນນະນະ. ປ້າ ເຄີຍ ຄັນໄດ້ຊ່ຳນີ້ໝົດນີ້ເນາະ ຊິມີເລົ້າໃສ່ບໍ່? ຮະ? ມັນເລີ່ມ ມັນໃສ່ແຫວນແລ້ວເດີພີ່ນ້ອງ ມັນຊິມາ ມັນມານລະ. ເຂົ້າ ມັນຢູ່ໃຕ້ ມັນຊິໄປລົງໄດ້. ຫຍ້າດົກຂະໜາດໃດພີ່ນ້ອງ. ໂຕນີ້ບໍ່ທັນຕັດນະ ບໍ່ຂາດກໍໄດ້. ສະບາຍດີພີ່ນ້ອງ ກະເພາະຂຶ້ນແລ້ວ. ຕ້ອງຜ່ານເດ້ ເດີພີ່ນ້ອງ. ໃຜບໍ່ເຄີຍເຫັນອັນແມ່ດີແທັກກວາດຫຍ້າເນາະ. ຫຍ້າກໍຫຍ້າດົກຂະໜາດພີ່ນ້ອງເອີຍ ຍາວຄັກຂະໜາດ. ຍັງຄືລົ້ມໄດ້ນີ້. ຢ່າໄປເຮັດມັນຫຼາຍຫຍັງວະ. ພຸ້ນ ພຸ້ນ ມັນຊິຂາດແລ້ວນະ. ເຈົ້າໄປອັນຍ່າງຫຼາຍເດ້. ເອົາ ເດີ ຂ້ອຍຊິຕັດເອົາອີກ. ມັນເປະໄດ້ຫາເຮີ້ຍ. ສະບາຍດີພີ່ນ້ອງ ມັນເປະໄດ້ຫາ. ເຈົ້າກໍຢ່າຍ່າງໄປເຮີ້ຍ. ຂ້ອຍໄປຢຽບນະຫັ້ນເຮີ້ຍ. ຂາດລົງນີ້ກໍຫ້ວຍ ຮຽບຮ້ອຍແລ້ວນີ້. ຮຽບຮ້ອຍແລ້ວ ເຂົ້າງາມໆຊ້ຳ. ໂອ້ ເຈົ້າໄດ້ຍິນຢູ່ບໍ່? ມັນໄດ້ຍິນ. ເຂົ້າຂຽວງາມອີ່ຫຼີເນາະ. ກໍຫ້າວຂາ ຫ້າວຂາ. ໂອ້ຍ ໝາກຖົ່ວນັ້ນເຮີ້ຍ ບັກຫຼາຍໆ ເຈົ້າກໍບໍ່ເກັບຂຶ້ນ. ອ້າວ ເອົາ ມັນຊິເດືອງແລ້ວນະເຮີ້ຍ ເລາະນະ. ເບິ່ງຂີ້ຍຸງ ໄປອັນເຮັດແນວນີ້ຫອມແທ້. ມາແຕ່ບ້ານພຸ້ນແຫຼະ. ປາໄວ້ນີ້ແລ້ວ ຈະໄປໃສນະ? ມັນຍຸງ ເອົາໄວ້ອັນນີ້ ເຂົາກໍເອົາຂຶ້ນ ເອົາຂຶ້ນນ້ຳໂລດນະກໍໄດ້ລະ. ຄຸກເລີຍ.